ຈ້າ ທ່ານຜູ້ຊົມ ບັດນີ້ເຮົາກະມາອັບເດດເບິ່ງເສັ້ນທາງກໍ່ສ້າງໃໝ່ໆເນາະ ລະຫວ່າງບ່ອນຈຸດແຍກ ສາມແຍກ ອັນບ່ອນຕະຫຼາດນີ້ນະ ຕະຫຼາດປ່າໄມ້ນີ້ເນາະ ເຈົ້າ ທ່ານຜູ້ຊົມ ຕະຫຼາດປ່າໄມ້ ມະຫາວິທະຍາໄລແຫ່ງຊາດ ແລ້ວກໍມຸ່ງໜ້າໄປເສັ້ນທາງນາທົ່ມ. ໂຄງການເສັ້ນນີ້ຫັ້ນນະ ເປັນໂຄງການປູຄອນກຣີດເບຕົງເສີມເຫຼັກເນາະ ອອກພຸ້ນແຫຼະ ໄປຊອດທາງທ່າງ່ອນເນາະ ເຈົ້າ ທ່ານຜູ້ຊົມ. ຖືວ່າຕອນນີ້ເຮົາເຫັນວ່າຢູ່ເຂດຈຸດນີ້ ແຕ່ກ່ອນເພິ່ນຍັງບໍ່ໄດ້ປູຄອນກຣີດ ມາດຽວນີ້ປູຄອນກຣີດເບິດແລ້ວເດ້ນີ້ ສຳເລັດແລ້ວນະ ເດ້ ເມື່ອສຳເລັດປຶບ ກໍປ່ຽນໃບໜ້າໄປຕາໃໝ່ປັບແລ້ວເດ້ນີ້ເນາະ ມັນກໍຊິເລີ່ມຊິດີຂຶ້ນນີ້ນະ. ເອົາ ບັດນີ້ພີ່ນ້ອງເຮົາຂອບທາງ ໃຜຢູ່ແຄມທາງນີ້ ຮັກຄວາມສະອາດຊ່ວຍກັນເດີ ຂີ້ດິນຂີ້ດອນນີ້ຢ່າຊິຖິ້ມລົງຄູລົງຄອງເດີເຈົ້າເດີ ມັນເຕັມມັນລົ້ນເດີເຈົ້າ. ຊ່ວຍກັນໄດ໋ບັດນີ້ນະ ເພິ່ນເຮັດໃຫ້ດີແລ້ວເດ້. ເຫັນບໍ່ນີ້ ເວົ້າປຶບນີ້ ຂີ້ເຫຍື້ອກໍມີລະ ເຕັມຢູ່ຂອບທາງນີ້ ແລ້ວອັນມັນຈະໄປຊອດໃສ່ພຸ້ນໃດ໋ ທ່າງ່ອນເນາະເຈົ້າ. ເສັ້ນທາງນີ້ນະ ໂອ້ ຄັກ ສະດວກສະບາຍຫຼາຍເດ້ນີ້. ແຕ່ວ່າແອດມິນນີ້ຈະເຂົ້າໄປທາງເບື້ອງຫຼັງຂອງທາງມະຫາວິທະຍາໄລແຫ່ງຊາດ ເຂົ້າໄປທາງໜອງວຽງຄຳເນາະ ກໍໜ້າຈະຍັງບໍ່ທັນຮອດພຸ້ນ ແຕ່ວ່າເສັ້ນນີ້ມາເບິ່ງນຳກັນວ່າເພິ່ນປູຮອດໃສແລ້ວເຈົ້າ. ເພິ່ນປູຮອດໃສແລ້ວ ເຮົາມາເບິ່ງນຳກັນຕື່ມວ່າຮອດນາທົ່ມລະບໍ່. ເສັ້ນທາງນີ້ມຸ່ງໜ້າໄປນາທົ່ມເດີ ເພື່ອໃຜບໍ່ທັນຮູ້ເດ້ນີ້ເນາະ ເພາະວ່າແອດມິນເອງກໍຍັງບໍ່ຮູ້ ຄັນບໍ່ຕັ້ງໃຈມານີ້ກໍບໍ່ຮູ້ເດ້ນີ້. ສະນັ້ນເຮົາກໍເຫັນວ່າ ໂອ້ ຄັກແລ້ວເດ້ນີ້ນະ ດີໃຈນຳ ດີໃຈນຳອັນພໍ່ແມ່ພີ່ນ້ອງຢູ່ໃນແຖວເຂດນາທົ່ມ. ແຕ່ວ່າເຮົາກໍຍັງເຫັນວ່າຝຸ່ນກຸບຂຶ້ນຢູ່ເນາະ ຍັງມີຝຸ່ນມີຫຍັງໃຫ້ເຮົາເຫັນຫຼາຍຢູ່ ຫຼືວ່າເພິ່ນປູຍັງບໍ່ທັນແລ້ວເທື່ອບໍ່ນີ້? ຝຸ່ນຫຼາຍເນາະ ບ້ານເຮົານີ້ ມັນຍັງບໍ່ທັນໄດ້ແບບວ່າພັດທະນາໄປຫຍັງເດ້ເນາະ. ໂອ້ ເພິ່ນແນວໃດນີ້ ເພິ່ນປູຮອດນີ້ກ່ອນຫວາ ຫຼືວ່າຈັ່ງໃດ? ເບິ່ງເດີ ໂອ້ ຢູ່ນີ້ເປັນຊ່ວງເນາະ ຮອດນີ້ ຮອດນີ້ນີ້ຖືວ່າເພິ່ນເຮັດຂົວເດ້ນີ້ ເພິ່ນຊິເຮັດຂົວບໍ ຫຼືວ່າແນວໃດເນາະ? ໜ້ອຍດຽວຊື່ໆດອກເຈົ້າ ທ່ານຜູ້ຊົມ ໜ້ອຍດຽວຊື່ດອກ. ໂອ້ ນີ້ເດ້ ມັນເປັນນ້ຳຈັ່ງຊີ້ເດ້ ແມ່ນເດ້ນີ້ ເພິ່ນຈະເຮັດເປັນຂົວເນາະ ເພິ່ນຈະເຮັດເປັນຂົວຂ້າມໄປນີ້ ເພິ່ນຍັງ ກໍເລີຍແບບອັນນີ້ນະ ນີ້ເດ້ ໜ້ອຍດຽວໜຶ່ງ ປູຄອນກຣີດມາເດ້ນີ້. ຊັ້ນລະບໍ ບ້ານເມືອງເອີຍເນາະ ຄັກບາດນີ້ນະ ແບບນີ້ລະ ໂອ້ ຊົມເຊີຍຫຼາຍໆເດີເຈົ້າ ຊົມເຊີຍຫຼາຍໆ. ທາງຄອນກຣີດນີ້ຈົບຂ່າວເລີຍນະເຈົ້າເນາະ ແພງແຕ່ທຳອິດກໍຢ່າມັນເນາະ ຈັ່ງໃດມັນກໍຊິໄດ້ເສຍແລ້ວລະເງິນຫັ້ນນະ ແຕ່ວ່າມັນໄດ້ໃຊ້ທົນນານນີ້ຄັກ. ມີເງິນບາດນີ້ເຮັດແນວອື່ນເອົານະເຈົ້າ. ໂອ້ຍ ປະຊາຊົນພໍ່ແມ່ພີ່ນ້ອງເຮົາກໍດີໃຈຫັ້ນແຫຼະເນາະ ຖືກບ້ານໃຜເຂົາກໍດີໃຈ ສົມມຸດໄປທາງເຮືອນເຮົາ ເຮົາກໍດີໃຈ ເຮົາຊິໄດ້ທ່ຽວທາງສະດວກສະບາຍເດ້ ກໍຈະປະມານນັ້ນເດ້. ນາທົ່ມເດີເຂດນີ້ ແຕ່ກີ້ນາທົ່ມນີ້ກໍສົມນາທົ່ມແທ້ໆເດ້ເຈົ້າ ມີແຕ່ປ່າ ປ່າດົງ ມີແຕ່ອີ່ຫຍັງບໍ່ລະ ເຮືອນນີ້ກໍນ້ອຍ ເພາະວ່າແອດມິນ ຖິ່ນແອດມິນເນາະ ເຂດດົງໂດກ ເຮົາກໍເວົ້າຜ່ານມາໃນຄລິບກ່ອນວ່າມັນເປັນບ້ານແອດມິນແຫຼະ ຢູ່ແຖວນີ້ ເຂດດົງໂດກພຸ້ນໃດ໋ ວ່າແມ່ນຢູ່ໃນນີ້. ນີ້ແມ່ນນາທົ່ມນີ້ ມັນຈະອອກມາອີກເນາະ ມັນຈະອອກມາໄກຈາກ ມຊ ມາໜ້ອຍໜຶ່ງ. ທາງຄອນກຣີດເບິດແລ້ວ ຕັ້ງແຕ່ວ່າເສັ້ນທາງນີ້ເປັນທາງດິນແດງເນາະ ມັນຍັງເປັນສີແດງ ທາງເບຕົງເສີມເຫຼັກຢູ່ ແຕ່ວ່າມັນຍັງເປັນສີແດງເນາະ. ບາງຈຸດກໍຍັງບໍ່ແລ້ວເດີເຈົ້າ ເພິ່ນເຮັດເປັນຊ່ວງໄປນີ້ນະ. ນີ້ມາຮອດນີ້ກໍຍັງບໍ່ທັນໄດ້ປູ ແບບວ່າເພິ່ນເຮັດເປັນບາງຊ່ວງຕອນຫັ້ນນະເນາະ ຕອນໜ້ອຍດອກທີ່ຍັງບໍ່ທັນໄດ້ປູນີ້ ຕາມເບິ່ງນີ້ ແບບວ່າກ່ອນໜ້າຈະມີອັນໃດອັນໜຶ່ງບໍ ຫຼືຈັ່ງໃດ ມາເບິ່ງນຳກັນຕື່ມເນາະ. ເອົ້າ ເພິ່ນປູແບບໃດນີ້? ດຽວໄປຊື່ຫວາ ເພິ່ນປູໄປທາງຊື່ຫວາ? ໂອ້ ປູຂຶ້ນຊື່ພຸ້ນເດີເຈົ້າ ປູຂຶ້ນຊື່ເນາະ ຕັດໃສ່ອຸໂມງລົດໄຟ. ໂອ້ ສ່ວນວ່າເສັ້ນນີ້ແນວໃດ? ເບິ່ງໄປນຳກັນ ບໍ່ໄດ້ປູວ່າເສັ້ນນີ້. ແອດມິນຄິດວ່າເພິ່ນປູອອກມາຈາກຫັ້ນ ແລ້ວກໍເຂົ້າມານີ້ ກ່ຽວເຂົ້າມານີ້ ແລ້ວກໍໄປເບື້ອງຊ້າຍມື ອອກໄປທາງ ບໍ່ແມ່ນເນາະເຈົ້າເນາະ. ເຂົ້າໃຈລະ ເຂົ້າໃຈລະ. ເບິ່ງດູ ມາເບິ່ງບ່ອນແຍກນີ້ ຮູ້ໂລດບາດນີ້ວ່າເພິ່ນເຮັດຈັ່ງໃດ ເພາະວ່າເຮົາຕ້ອງໄດ້ ມາເບິ່ງເສັ້ນທາງເກົ່າແບບນີ້ ເປັນຂຸມຢູ່ນີ້ ຍັງບໍ່ທັນໄດ້ປູນີ້. ເພິ່ນປູຊື່ບໍ່ເນາະ? ເຮັດຊື່ ເຮັດຊື່. ເອີຍ ບໍ່ວ່າຢູ່ໃສເດີ ລົດລາງນີ້ຫຼາຍແທ້ໆ ທ່ານຜູ້ຊົມເອີຍ ຫຼາຍອີ່ຫຼີນີ້ແຫຼະ. ນີ້ເນາະ ແອດມິນຄິດວ່າເພິ່ນຈະປູລຽບຕາມແບບນີ້ມາ ແລ້ວກໍອອກມາຈັ່ງຊີ້ ສຳລັບປູທາງຄອນກຣີດເນາະ. ທີ່ຈິງນະ ຜູ້ນີ້ເພິ່ນເຮັດຊື່ເນາະເຈົ້າ ເພິ່ນເຮັດຊື່ເດີ ບໍ່ແມ່ນປູມາທາງນີ້. ທາງນີ້ຍັງເປັນຂຸມຢູ່ນີ້ນະເຈົ້າ ແຕ່ວ່າຂຸມໜ້ອຍໜຶ່ງຊື່ໆດອກ. ໄປນີ້ເພິ່ນກໍເປັນທາງຄອນກຣີດຄືເກົ່າ ເພິ່ນປູມາຊ່ວງໜຶ່ງແລ້ວມານີ້ເນາະ ຊ່ວງໜຶ່ງປູມາແລ້ວ. ໂອ້ຍ ເຫັນບໍ່ ບ່ອນໃດບໍ່ທັນໄດ້ປູມັນກໍຍາກ. ເອົາ ຄ່ອຍອົດຄ່ອຍທົນໄປ ມັນກໍຊິຮັກຊິນີ້ຂຶ້ນ. ນີ້ປູແລ້ວຄອນກຣີດ ປູຄອນກຣີດ ແຕ່ວ່າຂີ້ຝຸ່ນນີ້ນະ ໂອ້ ບ້ານເຮົານີ້ ມັນ ບ່ອນໜຶ່ງມັນ ເວົ້າເລື່ອງພໍ່ແມ່ພີ່ນ້ອງເຮົານີ້ນະ ຢູ່ຕາມໜ້າທາງໜ້າຮ້ານຕົວເອງນີ້ນະເນາະ ຢາກໃຫ້ຮ່ວມຈິດຮ່ວມໃຈກັນນະເຈົ້າ ຢາກໃຫ້ຮ່ວມຈິດຮ່ວມໃຈກັນເນາະ. ໜ້າບ້ານໃຜໜ້າບ້ານມັນນີ້ນະ ເປັນຕາກວາດນະ ກໍກວາດຊິດີແລ້ວນະ. ແມ່ນຫຍັງດອກ ຂີ້ລົກຂີ້ຟົກຂີ້ຝຸ່ນ ມັນກໍເຂົ້າຕັບເຂົ້າປອດເຮົາເອງເບິດຫັ້ນແຫຼະ. ເອົາແລ້ວບາດນີ້ ຕິດອີກແລ້ວ ໂຮງຮຽນໄດ໋ນີ້ ເບິ່ງຄັກແລ້ວເດ້ນີ້. ອາດຈະແມ່ນໂຮງຮຽນນະນີ້ນະ ແອດມິນຕ້ອງອອກມານອກ ເພາະວ່າບໍ່ໄດ້ເຂົ້າໄປສົ່ງເຂົາຢູ່ໂຮງຮຽນ. ແລ້ວນີ້ມັນຈະ ໂອ້ ເອົາອີກແລ້ວ ເອົາອີກແລ້ວ ຕິດອີກແລ້ວ. ນີ້ແຫຼະເນາະ ໂຮງຮຽນ ຕະຫຼາດ ດຽວນີ້ເພິ່ນຈັ່ງວ່າຂະຫຍາຍອອກໄປນອກແດ່ຫັ້ນນະ. ແຕ່ກີ້ນີ້ ໂອ້ຍ ແຮງໜັກ ດຽວນີ້ພາຢູ່ຂອບເຂດນີ້ພາໂຮງຮຽນຫັ້ນແຫຼະນີ້ນະ. ເວລາໂຮງຮຽນມັນຈໍ້ທາງ ມັນກະຜູ້ປົກຄອງກໍໄປສົ່ງ ຄັນໄປສົ່ງແລ້ວກໍຈອດລົດນີ້ແຫຼະ ໃຜກໍບໍ່ຕີເຂົາຕີເຮົາ ໃຜກໍງ່າຍເດ້ ໄປຈອດ ພາລູກໄປຈອດໄປສົ່ງແລ້ວກໍແມ່ນວ່າ ສາມສີ່ລົງແລ້ວກໍຖ້າກັນຫັ້ນນະ ຕ່າງຜູ້ນີ້ໄປກໍຈອດຖ້າ ຜູ້ນີ້ໄປກໍຈອດຖ້າ ບາງຄົນນີ້ກໍຈອດຢູ່ນອກພີ້ ກໍຍ່າງໄປຫາ ໄປສົ່ງລູກເນາະ ມັນກໍມີຫຼາຍເຫດຫຼາຍຜົນຂອງມັນເຈົ້າ. ໂອ້ ບໍ່ທຳມະດາອີ່ຫຼີ. ຄົນລາວມັນບໍ່ແມ່ນງ່າຍເດ້ນີ້ເນາະ ລົດໃຫຍ່ນີ້ມີຄູ່ເຮືອນແລ້ວ ດຽວນີ້ເບິ່ງຄັກແລ້ວນີ້ ລົດຈັກນີ້ບໍ່ເວົ້າ ຫຼາຍໂພດ. ໂຮງຮຽນແທ້ໂຮງຮຽນວ່າເຈົ້າທ່ານຜູ້ຊົມ ໂຮງຮຽນອີ່ຫຼີ. ນາທົ່ມເດີເຈົ້າ ນາທົ່ມ ນາທົ່ມ ເມືອງໄຊທານີ ນະຄອນຫຼວງວຽງຈັນ. ນາທົ່ມຢູ່ບ່ອນໃດຊິບອກ ຄັນສົມມຸດວ່າບໍ່ຮູ້ເນາະ ກະແມ່ນເບື້ອງຫຼັງຂອງ ມຊ ຫຼືວ່າມະຫາວິທະຍາໄລແຫ່ງຊາດ ເບື້ອງຫຼັງເນາະ ມາທາງເບື້ອງຫຼັງ ກໍຈະປະມານນີ້ ລົດ ໂອ້ຍ ອາຍຸອາຍະເລີຍເຈົ້າທ່ານຜູ້ຊົມເອີຍ. ມາຖືກຊ່ວງເຊົ້າແດ່ເດ້. ໂຮງຮຽນນີ້ນະ ຊິມີວິທີແກ້ໄຂແນວໃດບໍ່ ໂຮງຮຽນເພິ່ນນີ້ເນາະ. ແຕ່ເຮົາກໍບໍ່ໄດ້ມາທຸກມື້ດອກ ແລ້ວກໍດີ ເວົ້າວ່າເນາະ ນີ້ມາຈອດຢູ່ນີ້ອີກ ລົດນີ້ກໍດີ ແຕ່ເຊົ້າພຸ້ນ ມາຈອດບ່ອນຊື່ໜ້າໂຮງຮຽນ ຂາຍເຄື່ອງ ຂາຍນ້ຳກອກນ້ຳກອດ ມັນກໍ ລົດໂຮງຮຽນກໍມາຈອດ ຄືແອດມິນເວົ້າຫັ້ນນະ ໄປ ເອົາງ່າຍໆຊະ ແມ່ນຈັ່ງຊີ້ນີ້ແຫຼະ ສະໄຕລະແບບລາວໆເຮົາ ມາຈອດຢູ່ໜ້າໂຮງຮຽນນະ ແຄມທາງ ແລ້ວກະຖືວ່າແອອັດກັນຢູ່ຈັ່ງຊີ້ແຫຼະ. ໂຮງຮຽນເອກະຊົນກໍຫຼາຍເດ້ເຈົ້າ ໂຮງຮຽນເອກະຊົນນະ. ນີ້ໂຮງຮຽນບໍ່ທຳມະດາເດ້ ໂຮງຮຽນແຕ່ລະຫຼັງນີ້ນີ້ ເອກະຊົນສ້າງຂຶ້ນກໍເພື່ອເປັນແຮງຈູງໃຈຜັກດັນເນາະ ຢາກໃຫ້ຄົນມາຮ່ຳມາຮຽນ ກໍເຮັດທັນສະໄໝຂຶ້ນ ເຮັດສິ່ງອຳນວຍຄວາມສະດວກຫຼາຍຂຶ້ນ. ນີ້ຄືກັນກັບ ອັນນີ້ກໍລົດຈັກແດ່ນີ້ນະ ມາຈອດຢູ່ນີ້ເນາະ. ອີ່ຫຍັງກ່ອນນີ້ນີ້ ລ້ຽງເດັກອະນຸບານ ແລະ ປະຖົມສຶກສາ. ໂອ້ ມາສົ່ງລູກສົ່ງເຕົ້າ. ລະວັງເດີເຈົ້າ ລະວັງອັນຜູ້ສວຍໂອກາດເດີເນາະ ລະວັງຜູ້ສວຍໂອກາດ. ກໍມີຜູ້ໂບກລົດຢູ່ນີ້ນະ ໂບກເຮັດຈັ່ງໃດເນາະ ໂບກຄົນໃດມາຈອດຈັກຊີ້ ຈອດເອົາກົ້ນຊື່ກັນຍັດ ສອງຂ້າງທາງລົດມັນກໍໄປບໍ່ເປັນນະເນາະ. ເອົາ ວ່າກັນໄປ ວ່າກັນໄປ. ອັນນີ້ກໍເຫັນຕາມຄວາມເປັນຈິງຊື່ໆດອກ ບໍ່ໄດ້ທ່ຽວນຳດອກເສັ້ນນີ້ ດົນໆມາເທື່ອໜຶ່ງ. ມັນຕ້ອງຈັດສັນ ຕ້ອງອັນນີ້ຄັກໆນະເນາະທ່ານຜູ້ຊົມ. ອ້າວ ນີ້ຄອນກຣີດເຈົ້າ ເວົ້າໄປຫຼາຍກໍຈັ່ງໃດບໍ່ແຫຼະ ຄອນກຣີດ ທາງນີ້ດີບໍ່ໄດ້ລະ ເຂດນີ້ມີແຕ່ໜ້າຖົມໜ້ອຍໜຶ່ງຊື່ໆເດີ. ເມື່ອກີ້ນີ້ເພິ່ນເຮັດຊື່ ແອດມິນເຂົ້າໃຈຜິດວ່າເພິ່ນໂຄ້ງໄປຕາມ ເຮັດເສັ້ນທາງຊື່ຕັດໃໝ່ວ່າຊັ້ນສາ ຜ່ານອອກໄປພຸ້ນອີກ ໄປສອດໃສ່ພຸ້ນແຫຼະ ແຖວເຂດທ່າງ່ອນ. ໂອ້ ກໍຄັກຢູ່ເນາະ. ໂອເຄ ເອົາ ທ່ານຜູ້ຊົມ ກໍຮອດໜອງວຽງຄຳຕອນນີ້ເນາະ ກໍຄືຊິມີເທົ່ານີ້ແຫຼະ. ບັດນີ້ແອດມິນຂໍອະນຸຍາດໄປວຽກໄປງານຕື່ມກ່ອນເດີ ມີລົມວຽກ ລົມວຽກ ລົມງານຫຍັງແດ່ໜ້ອຍໜຶ່ງ. ຂອບຂອບໃຈທີ່ຄອຍຕິດຕາມຮັບຊົມ ໃຫ້ກຽດຕິດຕາມຮັບຊົມຊ່ອງຂອງທາງກິນໜ້ອຍ Channel ໂດຍດີຕະຫຼອດມາ. ຂໍໃຫ້ທ່ານຜູ້ຊົມຈົ່ງມີສຸຂະພາບແຂງແຮງ ເອົາ ເຮັງໆ ລວຍໆ ປັງໆ ສະບາຍດີເຈົ້າ.